ທີ 4 ກຸມພາ 2026 ທີ່ກະຊວງປ້ອງກັນຄວາມສະຫງົບ, ທ່ານ ເຊີເກ ເຊດສະກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບ ແລະ ສະແດງຄວາມຍິນດີຕໍ່ທ່ານ ພົນໂທ ວັນທອງ ກອງມະນີ ໃນໂອກາດທີ່ທ່ານໄດ້ຮັບການແຕ່ງຕັ້ງເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ເຊິ່ງການຢ້ຽມຄຳນັບຄັ້ງນີ້, ທ່ານເອກອັກຄະລັດຖະທູດຣັດເຊຍປະຈຳລາວ ໄດ້ກ່າວສະແດງຄວາມຊົມເຊີຍຢ່າງຈິງໃຈຕໍ່ທ່ານ ພົນໂທ ວັນທອງ ກອງມະນີ ທີ່ໄດ້ຮັບການແຕ່ງຕັ້ງເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ໂອກາດນີ້, ທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ກ່າວສະແດງຄວາມຂອບໃຈຕໍ່ທ່ານ ເຊີເກ ເຊດສະກີ ເອກອັກຄະລັດຖະທູດຣັດເຊຍປະຈຳລາວ ພ້ອມຄະນະ ທີ່ໄດ້ເອົາຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນອັນດີງາມມາໃຫ້. ພ້ອມດຽວກັນ, ທັງສອງຝ່າຍຍັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາຢ່າງຍາວນານລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ, ໂດຍສະເພາະແມ່ນການຮ່ວມມືໃນຂະແໜງວຽກງານປ້ອງກັນຄວາມສະຫງົບ ແລະ ທັງສອງຝ່າຍຍັງໄດ້ໃຫ້ຄຳໝັ້ນທີ່ຈະສືບຕໍ່ຮັດແໜ້ນຄວາມສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນໃນຕໍ່ໜ້າ.